ຄັນຊັ້ນອາຈານຊິມາເວົ້າຫຼັກການລວມໃຫ້ອີກຄັ້ງໜຶ່ງ ເພາະວ່າມີນັກຮຽນໃໝ່ເຂົ້າມາເດ້ເນາະ ກໍຄື ຖ້າເວົ້າເຖິງສູດເຄມີ ໃຫ້ເຂົ້າໃຈສະເໝີວ່າ ຄຳວ່າສູດເຄມີ ໃຫ້ເຂົ້າໃຈວ່າ ໝາຍເຖິງສັນຍະລັກເນາະ ທາງເຄມີທີ່ໃຊ້ແທນທາດດຽວ ທາດປະສົມກໍໄດ້ ເພື່ອຈະບົ່ງບອກວ່າທາດປະສົມນັ້ນມີປະກອບ ມີທາດຫຍັງແດ່ທີ່ເປັນອົງປະກອບ. ໃນຂະນະດຽວກັນນັ້ນ ສູດເຄມີຂອງເຮົາແບ່ງອອກເປັນສາມແບບດ້ວຍກັນ ກໍຄືແບບສູດງ່າຍດາຍ ໜຶ່ງ ແບບສູດງ່າຍດາຍ ສອງ ແມ່ນສູດໂມເລກຸນ ແລ້ວກໍສາມ ແບບສູດໂຄງສ້າງ. ໂຄງສ້າງມັນກໍມີສອງແບບອີກເນາະ ຈະມີສູດໂຄງສ້າງແບບຈ້ຳເມັດ ແລະ ສູດໂຄງສ້າງແບບເສັ້ນ ແລະ ມຸມ. ສະບາຍດີຈິດຕິນັນ. ສະບາຍດີອາຈານ. ໂດຍ ໃນນີ້ກໍຄືສູດງ່າຍດາຍ ເພິ່ນບອກເຖິງ ສະແດງເຖິງອັດຕາສ່ວນທີ່ຕ່ຳສຸດນະ. ຖ້າເພິ່ນບອກວ່າອັດຕາສ່ວນທີ່ຕ່ຳສຸດຂອງສູດ ເອີ້ນວ່າສູດຫຍັງ? ສູດງ່າຍດາຍ ຫຼື ສູດໂມເລກຸນ ຫຼື ສູດໂຄງສ້າງ? ຕອບວ່າເປັນສູດງ່າຍດາຍ. ໃນຂະນະດຽວກັນນັ້ນ ສູດໂມເລກຸນກໍຄືເປັນສູດທີ່ມີອົງປະກອບທີ່ຄົບຖ້ວນ ແລ້ວກະສູດໂຄງສ້າງແມ່ນສູດທີ່ສ້າງແບບຂີດເສັ້ນ ແລະ ມຸມ ຫຼືວ່າແບບຈ້ຳເມັດເອເລັກໂຕຣນ ຫຼືເຂົາເອີ້ນວ່າ Lewis structure ກໍໄດ້ເນາະ. ບາດນີ້ມາເບິ່ງເງື່ອນໄຂການຊອກຫາສູດງ່າຍດາຍ ກໍຄືເພິ່ນຈະໃຫ້ມີຢູ່ສີ່ຂັ້ນຕອນດ້ວຍກັນ ອາຈານສະຫຼຸບໃຫ້ເນາະ. ໜຶ່ງ ເຮົາຈະຕ້ອງອ່ານເບິ່ງວ່າທາດປະສົມນັ້ນນະ ເພິ່ນໃຫ້ຂໍ້ມູນມາທາງກົງ ຫຼື ທາງອ້ອມ. ທາງກົງໝາຍຄວາມວ່າໃຫ້ເປັນເປີເຊັນ ຫຼື ມວນສານເນາະ, ໃຫ້ມາເປັນເປີເຊັນກັບມວນສານ ຫຼື ຈະໃຫ້ເປັນກຣາມກໍໄດ້. ຖ້າກຣາມເປັນມວນສານເນາະ, ຖ້າວ່າເປີເຊັນກໍທຽບເປັນເປີເຊັນ. ບາດນີ້ຂໍ້ມູນໂດຍທາງອ້ອມກໍຄືໄດ້ຈາກການເຜົາໄໝ້, ຈາກການເຜົາໄໝ້ ເຊັ່ນວ່າໄດ້ CO2 ໄດ້ນ້ຳເກີດຂຶ້ນ. ຕົວທີສອງ ໝາຍຄວາມວ່າເພິ່ນໃຫ້ຂໍ້ມູນທາງກົງ ຫຼື ທາງອ້ອມມາແລ້ວ, ເຮົາໄດ້ມວນສານແຕ່ລະຕົວແລ້ວ, ເຮົາກໍມາຫານດ້ວຍມວນສານອາໂຕມຂອງມັນ, ຂອງມວນສານອາໂຕມຂອງທາດນັ້ນໆ ເພື່ອຊອກຫາອັດຕາສ່ວນທີ່ຕ່ຳສຸດ, ເຊິ່ງມາຫາບາດກ້າວທີສາມ. ບາດກ້າວທີສີ່ ເວລາພວກຫຼານຫານອອກມາແລ້ວ, ມັນເປັນເລກຈຸດ, ຖ້າ 0.9 ປັດເປັນໜຶ່ງ, ຖ້າ 0.1 ໃຫ້ຫຼຸດລົງເປັນສູນ. ແຕ່ຫານອອກມາແລ້ວມັນຕົກຢູ່ກໍລະນີສາມກໍລະນີແມ່ນບໍ່ບຸນໄຊ? ແມ່ນນະ? ໂດຍ. ກໍລະນີທີ່ 0.5 ຄູນສອງ, ຖ້າ 0.33 ໃຫ້ຄູນສາມ, ຖ້າ 0.25 ໃຫ້ຄູນສີ່. ເປັນຫຍັງຕ້ອງເປັນແບບນີ້ອາຈານ? ເພາະວ່າເຮົາຕ້ອງປັດໃຫ້ເປັນເລກຖ້ວນ, ບໍ່ໃຫ້ເປັນເລກຈຸດເນາະ. ໂອເຄບໍ່? ໄດ້ບໍ່ແຕ່ລະຄົນ? ຖ້າໄດ້ແລ້ວກົດຍົກໂປ້ເລີຍ, ຖ້າໄດ້ແລ້ວກົດຍົກໂປ້ເລີຍເນາະ. ມື້ນີ້ຫຼາຍຄົນບໍ່ຄ່ອຍສະດວກເນາະ, ບໍ່ໄດ້ເຂົ້າມາ ກໍບໍ່ເປັນຫຍັງເນາະ, ແຕ່ເບິ່ງວິດີໂອໄດ້ຍ້ອນຫຼັງເນາະ. ໂອເຄບໍ່? ຢູດາຢ່າງ do you understand? ຢູດາ. ອາຈານ ໂຕ 0.5 ຄູນສອງນີ້ແມ່ນໄລ່ອັດຕາສ່ວນ ຕ່ຳສຸດ. ໂດຍ ເວລາເຮົາຫານອອກມາແລ້ວ ມັນອັດຕາສ່ວນ 0.5 ຫຼືວ່າ 1.25 ຕົວຢ່າງຫັ້ນນະ. ໂອເຄ. ແຕ່ວ່າຕ້ອງແມ່ນໄລ່ອັດຕາສ່ວນເນາະ. ແມ່ນແລ້ວ ໄລ່ອັດຕາສ່ວນ. ບາດນີ້ການຊອກຫາສູດໂມເລກຸນກໍຄືອາຈານບອກວ່າສູດໂມເລກຸນຕ້ອງເທົ່າກັບມວນສານໂມເລກຸນ ແມ່ນບໍ່ທິບພະຈັນ? ແມ່ນນະທິບ? ແມ່ນ. ທຸກຄັ້ງເລີຍ ອາຈານມີຕົວຢ່າງໃຫ້ຫຼາຍໆອັນເນາະ, ບາດນີ້ອາຈານສົ່ງໄຟລ໌ລົງກຸ່ມກັບເບິ່ງເນາະ. ບາດນີ້ອາຈານຈະສົ່ງປຶ້ມໃຫ້, ແຕ່ວ່າຕອນນີ້ຍັງສັງລວມໃຫ້ຄົບຊຸດແລ້ວຈະສົ່ງໃຫ້ເນາະ, ຕອນນີ້ຍັງບໍ່ທັນສຳເລັດດີເທື່ອ. ລໍຖ້າແນ່ນອນ ອາຈານຈະສົ່ງໃຫ້ເປັນປຶ້ມເລີຍ. ບາດນີ້ເຮົາມາເບິ່ງຂໍ້ທີ່ອາຈານໃຫ້ວຽກບ້ານຄືຂໍ້ 5 ເນາະ. ຂໍ້ນີ້ເນຍເປັນການຊອກຫາສູດ. ອາຈານຖາມວ່າ ໂຕນີ້ເຂົາເຈົ້າໃຫ້ຂໍ້ມູນທາງກົງຫຼືທາງອ້ອມ? ທາງກົງຫຼືທາງອ້ອມ? ທາງອ້ອມ. ທາງອ້ອມ ແມ່ນບໍ່? ເປັນຫຍັງທາງອ້ອມຮູ້ບໍ່? ຍ້ອນວ່າເພິ່ນວ່າ ເມື່ອຈູດທາດປະສົມອົງຄະທາດຊະນິດໜຶ່ງເທົ່ານີ້ ໃນບັນຍາກາດຂອງອົກຊີເຈນມີປະລິມານຫຼາຍເກີນພໍ ຈະໄດ້ CO2 ເທົ່ານີ້ ແລະກະນ້ຳເທົ່ານີ້. ຖ້າທາດປະສົມນີ້ມີຄວາມໜາແໜ້ນທຽບກັບອາຍໄຮໂດຣເຈນແມ່ນ 37 ກ ໄກ່ ຊອກຫາສູດງ່າຍດາຍ, ຂ ໄຂ່ ຊອກຫາສູດໂມເລກຸນ, ຄ ຄວາຍ ຈົ່ງຂຽນສູດໂຄງສ້າງພ້ອມອ່ານຊື່. ບາດນີ້ຕໍ່ໄປ ຖ້າວ່າທາດປະສົມອົງຄະທາດດັ່ງກ່າວ ເມື່ອເກີດປະຕິກິລິຍາກັບນາຕີໄຮໂດຣຄາໂບນັດ ຈະໄດ້ອາຍທີ່ເຮັດໃຫ້ນ້ຳປຸ້ນໃສຂຸ່ນ ສະແດງວ່າໄດ້ CO2 ເນາະ. ໂຕນີ້ເປັນໂຈດທີ່ໜ້າຮັກ ບໍ່ຍາກປານໃດ ແຕ່ວ່າເຮົາກໍຕ້ອງເຂົ້າໃຈຢູ່ນະເນາະ. ສະບາຍດີ ນູ ນູຈີລໍ. ໂດຍ ອາຈານ. ໂດຍ ສະບາຍດີເນາະ. ໂອເຄ ບາງຄົນຊ່ວງນີ້ກຳລັງກິນເຂົ້າກໍມີເນາະ. ສະບາຍດີ ສອນສະຫວັນ. ໂອເຄ ຂໍ້ນີ້ເຮົາຕ້ອງໄປຊອກຫາຫຍັງກ່ອນທຸກຄົນ? ຕ້ອງໄປຊອກຫາສູດງ່າຍດາຍ. ຖ້າໃນກໍລະນີຊອກຫາສູດງ່າຍດາຍເຮັດແນວໃດ? ກ ໄກ່ ຊອກຫາສູດງ່າຍດາຍ. ຫຶ? ບຸນໄຊ ກ ໄກ່ ຊອກຫາສູດງ່າຍດາຍເຮັດແນວໃດ? ງົງຢູ່ອາຈານ. ງົງ ບໍ່ງົງແຫຼະ. ຊອກຫາມວນສານຂອງຫຍັງ? ກາບອນ. ມວນສານກາບອນໃນຫຍັງ? ກາບອນິກ. ໂດຍ ແລະຫຍັງອີກ? ມວນສານຂອງຫຍັງ? ມວນສານຮີໂດໃນນ້ຳແມ່ນບໍ່? ແມ່ນບໍ່? ແມ່ນ. ໃນນ້ຳ. ອາຈານແບ່ງອອກເປັນສອງໂຊນ ກໍຄືຕົວນີ້ເນາະ. ອັນນີ້ທຸກຄັ້ງເລີຍເດີ ທຸກຄັ້ງເລີຍເດີ. ອໍ ສະບາຍດີ. ໂອເຄເນາະ ທຸກຄົນໄດ້ຍິນສຽງອາຈານບໍ່? ຮາໂຫຼ ໄດ້ຍິນສຽງບໍ່? ໄດ້ຍິນ. ໂດຍ ເຮົາຮູ້ວ່າໃນນີ້ເນາະ ເຮົາຮູ້ວ່າ CO2 ມວນສານເທົ່າໃດ? ແສງ ໄດ້ຍິນສຽງບໍ່? ແສງ ແສງ. ໂດຍ. ໂອເຄ ໄດ້ຍິນອາຈານ. ໂດຍ ໄດ້ຍິນສຽງເນາະ. CO2 CO2 ນີ້ມວນສານເທົ່າໃດລວມ? ຫຶ? 44. ໂດຍ 44 44 ນີ້ມີກາບອນມີອົງປະກອບເທົ່າໃດ ແສງເດືອນ? ແສງເດືອນ ມວນສານເທົ່າໃດກາບອນ? 12. 12 ໂອເຄ ໂອເຄເນາະ. ບາດນີ້ CO2 ຈຳນວນເທົ່າໃດເພິ່ນໃຫ້ມາ? ຈຳນວນ 26.4 26.4 ກຣາມນີ້ນະ ຈະມີນີ້ຢູ່ເທົ່າໃດ? ຈະມີ ອາຈານຂຽນເປັນ x ເນາະ. ດັ່ງນັ້ນ x ຂອງເຮົາຈຶ່ງເທົ່າກັບ 26.4 ຄູນດ້ວຍ 12 ຫານດ້ວຍ 44 ເຮົາໄດ້ມີຄ່າເທົ່າໃດ ສອນສະຫວັນ? ສອນ. ເທົ່າໃດຄະອາຈານ? ມວນສານຂອງ x ເທົ່າໃດ ກາບອນນີ້? ອອກຢູ່ 7.2 ບໍ່? ແມ່ນບໍ່? ມວນສານ ໂດຍ ແມ່ນ. ໂດຍ ຕົວນີ້ອອກ 7.2 ເນາະ. ຫຼັງຈາກນັ້ນໄປຊອກຫາມວນສານຂອງຫຍັງ? ທິບພະຈັນ ຊອກຫາ ເຮົາຮູ້ ມວນສານຂອງນ້ຳເທົ່າໃດ? ມວນສານໂມເລກຸນ 18. 18 ກຣາມ. ມີຮີໂດຢູ່ເປັນອົງປະກອບຢູ່ເທົ່າໃດ? ສອງ. ໂອເຄ ບາງຄົນຕອບໜຶ່ງແລ້ວວັບເລີຍເນາະ ສອນສະຫວັນເນາະ. ແມ່ນ. ຖ້າຕອບໜຶ່ງອາຈານຮ້າຍເລີຍແຫຼະ ເກີນໄປ ມັນ 102 ແທ້ໆເນາະ. ບາດນີ້ມວນສານຂອງນ້ຳໃຫ້ມາເທົ່າໃດ? 10.8 ບໍ່? ແມ່ນ. 10.8 ກຣາມນີ້ ອາຈານຈະຂຽນຮີໂດນີ້ເປັນ y ນະ ອາຍຂຽນເປັນ y ນະ. ດັ່ງນັ້ນອາຈານຊິໄດ້ y ເທົ່າຫຍັງ? y ກໍຕ້ອງເທົ່າກັບ 10.8 ຄູນໃຫ້ສອງ ຫານດ້ວຍຫຍັງ? ຫານດ້ວຍ 18 ເນາະ. ເຮົາໄດ້ມີຄ່າເທົ່າໃດ ບຸນໄຊ? ມວນສານ y ເທົ່າໃດ? ໄດ້ຢູ່ 1.2 ບໍ່? ແມ່ນບໍ່? ແມ່ນ. ເຮົາໄດ້ 1.2. ເວລານີ້ອາຈານນຳທາດປະສົມມາຢູ່ເທົ່າໃດທຸກຄົນ? ທາດປະສົມອົງຄະທາດນີ້ມີຢູ່ 14.8. ດັ່ງນັ້ນເຮົາກໍໄປຄິດໄລ່ ຊອກຫາມວນສານຫຍັງຕໍ່ໄປ ທິບພະຈັນ? ມວນສານຂອງອົກຊີເຈນ. ໂດຍ ຊອກຫາມວນສານອົກຊີເນາະ. ມວນສານອົກຊີ ອົກຊີເຈນໃນທາດປະສົມ ໃນທາດປະສົມ ໃນທາດປະສົມຈຳນວນເທົ່າໃດ? ໃນທາດປະສົມຈຳນວນເທົ່າໃດ? 14.8 ບໍ່? ແມ່ນ. ໂດຍ ເຮົາຮູ້ວ່າທາດປະສົມນີ້ປະກອບມີຫຍັງແດ່? ຮູ້ວ່າ m ຂອງ ຮູ້ວ່າມວນສານຂອງ C ບວກໃຫ້ມວນສານຮີໂດ ບວກໃຫ້ມວນສານຂອງອົກຊີ ລວມກັນເທົ່າກັບ 14.8. ໂດຍ ບາດນີ້ເຮົາໄດ້ມວນສານອົກຊີນີ້ເທົ່າກັບ 14.8 ລົບຫຍັງ? ບຸນໄຊ ລົບໃຫ້ມວນສານຂອງກາກບອນແມ່ນບໍ່? ແມ່ນອາຈານ. ບວກໃຫ້ມວນສານຂອງຮີໂດ ເຮົາຈະໄດ້ຢູ່ 14.8 14.8 ລົບໃຫ້ເທົ່າໃດ? 7.2 ບວກຫຍັງ? 1.2 1.2 ລົບກັນອອກເທົ່າໃດສອນ? 6.4 ບໍ່? ແມ່ນ 6.4 6.4 ເມື່ອໄດ້ມວນສານຕົວນີ້ແລ້ວ ເຮົາໄປຊອກຫຍັງຕໍ່ທຸກຄົນ? ສູດງ່າຍດາຍ. ໂດຍ ຊອກຫາສູດງ່າຍດາຍ. ສູດງ່າຍດາຍ ຊອກຫາສູດງ່າຍດາຍເນາະ. ສຳລັບປີນີ້ເນາະ ອາຈານ ຄືອາຈານໄດ້ບອກໄປວ່າຮັບແຂວງລະສອງຄົນເທົ່ານັ້ນເນາະ ມ.6 ນີ້ແຫຼະເນາະ ເພາະວ່າປີໜ້າເຂົ້າ ມ.7 ນີ້ ຮັບສອງຄືກັນ. ຄືວ່າອາຈານຈະໃຫ້ໄປຊິງ ເພາະວ່າມາແຂ່ງລະດັບປະເທດລະ ອັນເຂົາຈະເອົາທີໜຶ່ງກັບທີສອງ. ເຮົາໄດ້ກາກບອນແມ່ນບໍ່? ສ້າງອັດຕາສ່ວນກາກບອນຮີໂດອົກຊີ ມວນສານຂຽນໄວ້ຄືເກົ່າ ກໍຄື ກາກບອນເທົ່າໃດມື້ກີ້ນະ? 7.2 ບໍ່? ແມ່ນເນາະ? ແມ່ນ. 7.2 1.2 ແລະ 6.4. ອາຈານບອກວ່າເມື່ອໄດ້ມວນສານແຕ່ລະຕົວແລ້ວເຮັດແນວໃດຕໍ່? 7.2 ຫານຫຍັງສອນ? ສອນສະຫວັນ 7.2 ຫານຫຍັງ? ຫານໃຫ້ສິບ 12 12 1.2 ຫານຫຍັງຢູດາ? ໜຶ່ງ ຫານໃຫ້ໜຶ່ງ. ໂອເຄ ນີ້ຢູດາພັດທະນາຂຶ້ນແລ້ວຕົວນີ້ແມ່ນບໍ່? ແມ່ນບໍ່? ບໍ່ ແຕ່ຍັງແກ້ຜິດຢູ່ ແຕ່ໄດ້ກວ່າເກົ່າລະ. ຖືວ່າເກັ່ງຂຶ້ນລະໄດ໋ ບໍ່ທຳມະດາລະໄດ໋ ເພາະວ່າຕອນນັ້ນຍັງງົງແມ່ນບໍ່? ແມ່ນ. ໂອເຄ ກໍພັດທະນາຂຶ້ນຫັ້ນແຫຼະ ປົກກະຕິເນາະ ເຮົາຮຽນໄປກໍໄດ້ໄປ ຖ້າຮຽນໄປຍັງບໍ່ໄດ້ກວ່າເກົ່າ ອາຈານກໍດ່າແລ້ວແຫຼະບັດນັ້ນ. ໂອເຄ ສະບາຍດີນ້ອງທີ່ເຂົ້າມາໃໝ່. ເຮົາຈະໄດ້ 7.2 ຫານໃຫ້ 12 ອອກເທົ່າໃດ? ຫື? 0.6 0.6 ໂອເຄ ອັນນີ້ໄດ້ 0.6 1.2 ຫານໜຶ່ງອອກເທົ່າໃດ? 1.2 1.2 6.4 ຫານ 16 ອອກເທົ່າໃດ? ສູນຈຸດ ສີ່ 0.4 ໃນຂັ້ນຕອນນີ້ ອາຈານຮອນເລີຍໄດ້ບໍ່? ອາຈານຮອນຈັ່ງໃດ? ບໍ່ຮອນກໍໄດ້ເນາະ ອັນແກ້ລະອຽດນີ້ແຫຼະ ພວກຫຼານຍັງບໍ່ໄດ້ເນາະ ແສງເນາະ ແມ່ນບໍ່? ໂອເຄຢູ່ຫວາ? ໂອ້ ສະບາຍດີແສງ ໄດ້ຍິນສຽງອາຈານບໍ່ແສງ? ໄດ້ຍິນ ໄດ້ຍິນເນາະ. 0.4 ຫານ 0.4 ອອກຫຍັງ? ອອກໜຶ່ງ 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 ໂອເຄ. ເຮົາໄດ້ອັດຕາສ່ວນ 0.6 ຫານ 0.4 ອອກເທົ່າໃດ? 1.5 ບໍ? ແມ່ນນະ? ແມ່ນ ອັນນີ້ອອກເທົ່າໃດນີ້? ອອກສາມ ອັນນີ້ອອກໜຶ່ງ. ອາຈານບອກວ່າຫານອັດຕາສ່ວນມັນມີໜຶ່ງ ແລ້ວມັນມີອັດຕາສ່ວນແບບນີ້ ເຮົາຕ້ອງຄູນຫຍັງເຂົ້າ? ຄູນສອງ ຄູນສອງ ຄູນສອງເຂົ້າຕົວໃດ? ໃສ່ທຸກຕົວເລີຍ ທຸກຕົວເລີຍ. ໂອເຄ ເຮົາຄູນສອງເຂົ້ານະ. ຢ່າລືມເດີ ເວລາໄປແຂ່ງແລ້ວລືມຄູນບໍ່ໄດ້ເດ້. ສະບາຍດີອາຈານ. ໂດຍ ສະບາຍດີ. ຈັນດາຄຳເດີ. ໂອເຄ ຈັນດາຄຳ. ເວລານີ້ເອົາ 1.5 ຄູນສອງ ອອກເທົ່າໃດ ຈັນດາ? ເຮົາໄດ້ສາມແມ່ນບໍ່? ສາມຕໍ່ຫຍັງ? ແມ່ນ ສາມຕໍ່ຫົກ ແລ້ວກໍຕໍ່ສອງ. ດັ່ງນັ້ນເຮົາຈຶ່ງໄດ້ສູດງ່າຍດາຍເນາະ ເຮົາຈະໄດ້ສູດງ່າຍດາຍ. ໂອ້ໂຫ ຕອບເກີນໄປເນາະ. ອາຈານຂໍຂຽນຢູ່ຂ້າງນີ້ ແຕ່ລະຄົນສັງເກດເບິ່ງເດີ ຖ້າວ່າອາຈານອະທິບາຍຊ້າໂພດ ຫຼື ໄວໂພດ ລະບອກເນາະ ບັດນັ້ນເນາະ. ເຮົາໄດ້ສູດງ່າຍດາຍ ຂຽນເປັນຫຍັງ? ສອນ C3H6O2 ໂດຍ ງ່າຍດາຍເປັນ C3H6O2 ແມ່ນບໍ່? ເວລານີ້ເຮົາກ່ອນໄປຊອກຫາສູດໂມເລກຸນ ເຮົາຕ້ອງໄປຊອກຫຍັງກ່ອນ? ມວນສານໂມເລກຸນ. ໂອເຄ ຊອກຫາມວນສານໂມເລກຸນກ່ອນເນາະ. ອາຈານບອກວ່າ ຊອກຫາມວນສານໂມເລກຸນ ໃນນີ້ອາຈານໃຫ້ສົມທຽບແມ່ນບໍ່? ແມ່ນ. ມວນສານໂມເລກຸນ ມວນສານໂມເລກຸນ. ປົກກະຕິຄຳຖາມລັກສະນະແບບນີ້ຄະແນນ 1.5 ພຸ້ນໃດ ແມ່ນບໍ່ ບຸນໄຊ? ແມ່ນ. ອາຈານຂຽນຕົວນີ້ເປັນ mx mx ນີ້ຈະເທົ່າກັບອັນເທົ່າໃດເກາະ 37 ຄູນໃຫ້ມວນສານຮີໂດຕົວະ ແມ່ນບໍ່? ແມ່ນ. ມວນສານຮີໂດ ແຕ່ມວນສານຮີໂດຕ້ອງເປັນແກັສນະ ພວກຫຼານຢ່າງົງນະ ເຈີເອົາ 37 ຄູນ 1 ອອກ 37 ແລ້ວວ່າວຸ້ນເລີຍແມ່ນບໍ່? ອາຈານ ຫຼານແກ້ຖືກແລ້ວນະ ຫຼານຄືບໍ່ໄດ້ຄະແນນ? ອ້າວ ເຈົ້າລືມ 37 ຄູນ 2 ອອກຫຍັງ? 71. 71 ຫວາ? ເອີ 74. 74 ຕິ ໂອເຄ. ບາດນີ້ອາຈານຖາມວ່າສູດໂມເລກຸນເທົ່າມວນສານໂມເລກຸນບໍ່? ເທົ່າ. ໂອເຄ ຊອກຫາສູດໂມເລກຸນເນາະ ຊອກຫາສູດໂມເລກຸນ. ໂອ້ ສູດໂມເລກຸນບໍ່ແມ່ນສູດງ່າຍດາຍ ສູດໂມເລກຸນ. ອາຈານ. ໂດຍ. ບັນຫານີ້ ຄືເຂົາບອກວ່າທາດປະສົມນີ້ມີຄວາມໜາແໜ້ນ ບໍ່ໄດ້ໃຊ້ອັນ VV ເທົ່າກັບ M ສ່ວນ 29. ຄວາມໜາແໜ້ນທຽບກັບກາດຮີໂດຣເຊນ ຖ້າຄວາມໜາແໜ້ນທຽບກັບອາກາດແມ່ນເຮົາຕ້ອງຄູນ 29. ອໍ ໂດຍ. ໂດຍ. ເວລານີ້ ອັນນີ້ອາຈານໄດ້ສູດງ່າຍດາຍຄູນຫຍັງທຸກຄົນ? ຮະ? ຄູນສູດໂມເລກຸນ. ສູດງ່າຍດາຍ ສູດງ່າຍດາຍຄູນ n ເທົ່າກັບມວນສານໂມເລກຸນແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນ. ໂດຍ ເດ ເວລານີ້ເຮົາໄດ້ ສູດງ່າຍດາຍເຮົາໄດ້ເມື່ອກີ້ເທົ່າໃດ? CH3H ຫຍັງ? CH3H6 ຫວາ? ແມ່ນ O2. O2 ຄູນໃຫ້ n ເທົ່າກັບເທົ່າໃດ? 74. 74. ມວນສານລວມຂອງສູດງ່າຍດາຍເທົ່າໃດ? 74 ຄືກັນນະ? ແມ່ນ 74. ໂດຍ 74n 74n ເທົ່າ 74 ຖາມວ່າ n ເທົ່າຫຍັງ? ເທົ່າ 1. n ເທົ່າ 1 ສະແດງວ່າສູດງ່າຍດາຍກັບສູດໂມເລກຸນຄືກັນນະ. ໂອເຄ ໃນນີ້ເພິ່ນວ່າ ຄໍຄວາຍຂຽນສູດໂຄງສ້າງເນາະ ອາຈານຂຽນຕໍ່ຄໍຄວາຍເລີຍນະ ແລ້ວຈຶ່ງຂຽນສົມຜົນ ໂອເຄບໍ່? ຄໍຄວາຍອາຈານຂຽນຕໍ່ເລີຍ ເພາະພື້ນທີ່ຕ່ຳເນາະ. ເຮົາຈະຂຽນສູດໂຄງສ້າງຂອງມັນກໍຄື CH3H6 ນີ້ນະ. ຜູ້ໃດຢູ່ ມ.6 ນີ້ໂອເຄແລ້ວຕິບໍເນາະ? ຄິດວ່າໜ້າຈະຮຽນແລ້ວແມ່ນບໍ່? ແມ່ນບໍ່ ບຸນໄຊ ໄດ້ຮຽນແລ້ວຫວາສູດພວກນີ້? ໂດຍ ເຫັນແລ້ວ ແຕ່ວ່າລືມ. ລືມແລ້ວ. ເຮົາຈະໄດ້ເປັນ 4H3 4H2 ແລ້ວກະໄດ້ເນາະ ແລ້ວກະໄດ້ເປັນຕົວນີ້ເນາະ. ຖ້າໃນຮູບແບບຂອງອາຊິດ ເຮົາຈະຂຽນແບບນີ້ທຸກຄົນ ເດ ເຮົາຈະອ່ານວ່າແນວໃດເກາະ? ທິບພະຈັນອ່ານໄດ້ບໍ່ນີ້? ອ່ານວ່າຫຍັງ? ອາຊິດຫຍັງ? ຮັລໂຫຼ ອາຊິດຫຍັງ? ສອນສະຫວັນອ່ານໄດ້ບໍ່? ໂປຕາໂນນ. ໂນ. ໂປປາໂນນ. ໂປປາໂນອິກ ອາຊິດນະ. ໂອເຄ ອັນນີ້ອ່ານອາຊິດໂປປາໂນອິກນະ. ເຮັດບໍ່ນາງແສງ ເຂົ້າໃຈບໍ່ແສງ? ຮັລໂຫຼ ນາງແສງ. ເຂົ້າໃຈ. ໂດຍ ພວກອາຊິດຄາໂບຊິລິກນີ້ ຄິດວ່າ ມ.6 ນີ້ ຊ່ວງນີ້ອາຈານຄິດວ່າໜ້າຈະໄດ້ຮຽນແລ້ວແມ່ນບໍ່? ຢູ່ໂຮງຮຽນໄດ້ຮຽນແລ້ວອາຊິດຄາໂບຊິລິກນະ ແສງ? ຮຽນແລ້ວ. ຮຽນແລ້ວ ແຕ່ລືມແລ້ວແມ່ນບໍ່? ຮຽນແລ້ວ. ບໍ່ລືມເດ້ເນາະ ໃຜຊິລືມ. ບາດນີ້ເພິ່ນວ່າ ນຳເອົາອາຊິດມາເກີດປະຕິກິລິຍາກັບນາຕີຮີໂດກາໂບເນດເນາະ. ຂຽນສົມຜົນແບບນີ້ເລີຍ ບຸນໄຊ ຄົນອື່ນຄືກັນເນາະ. ຂຽນສົມຜົນກໍຄືອາຈານນຳເອົາ ອາດຈະຂຽນຕົວນີ້. ທີ່ຈິງອັນນີ້ເປັນບົດແຂ່ງຂັນ ຄ້າຍຄືບົດແຂ່ງຂັນລະດັບປະເທດເລີຍເດ້ ສອນສະຫວັນ. ຕຶງເກີນເນາະ. ໂດຍ ໂຄດຕຶງເລີຍ. ໂຄດຕຶງເລີຍ. ຮຽນໄປ ມ.7 ແລ້ວລືມ ເກີນໄປ. ກໍບໍ່ຕ້ອງລືມແຫຼະເນາະ. ເດ ດຽວເອກະສານອາຈານຈະສົ່ງໃຫ້ນ້ອງແຕ່ລະແຂວງເນາະ. ໄດ້ຜະລິດຕະພັນກໍຄື ຖ້າເຫັນໂຕນີ້ນະ ອາຈານບອກວ່າຈັ່ງໃດ ຈື່ບໍ່ ໂຕອັນຂຽນສົມຜົນນະ? ໃຜຈື່ແດ່ທີ່ອາຈານແຍກອັນຕອນຂຽນສົມຜົນອົງຄະທາດນະ? ນາງສອນສະຫວັນຈື່ຢູ່ບໍ່ ສອນ? ສອນ ໂຕຂຽນສົມຜົນອົງຄະທາດ ອາຈານແຍກໃຫ້ມາ ຈື່ຢູ່ບໍ່? ອັນນີ້ກໍຕ້ອງຕິດລົບ ແລ້ວຮີໂດກໍເປັນບວກແມ່ນບໍ່? ແມ່ນ. ໂດຍ ເອົາໂຕນີ້ສະແດງວ່າລົບໂຕນີ້ມັນຕ້ອງຈັບກັບໜ້າທີ່ແມ່ນບໍ່? ແມ່ນຕົວະ? ໂດຍ. ແລ້ວເຮົາໄດ້ເປັນ CH3 CH2 ແລ້ວກະ COO ແລ້ວກະ NA ເຊິ່ງວ່າໂຕນີ້ເປັນອາຊິດທີ່ບໍ່ໝັ້ນຄົງ ເຮົາຈະບວກຫຍັງ? ບວກໃຫ້ CO2 ກັບຫຍັງ? ນ້ຳ. ໂອເຄເດ້. ງ່າຍບໍ່? ໂດຍ ເຮົາຕ້ອງຂຽນແບບ ເປັນແບບພັນທະບໍ່ ຫຼືວ່າຕ້ອງຂຽນເຕັມແບບ C3H6O2? ໂດຍ ກໍຂຽນອັນນັ້ນກໍໄດ້ ສ່ວນໃຫຍ່ເຮົາຈະຂຽນແບບໃດກໍໄດ້ ແຕ່ວ່າໃຫ້ມັນຖືກ ແຕ່ວ່າຖ້າເພິ່ນໃຫ້ຂຽນສົມຜົນແບບໂຄງສ້າງ ກໍແຍກແບບອາຈານນີ້. ໂດຍ. ໂອເຄ ທ້າວຢູດາ ແສງເດືອນໄດ້ບໍ່? ແສງເດືອນ. ຮັລໂຫຼ ບຸນໄຊໄດ້ບໍ່? ບຸນໄຊ. ໜ້ອຍໜຶ່ງອາຈານ. ໄດ້ໜ້ອຍໜຶ່ງ. ນາງຈັນດາຄຳເດ ຈັນດາ Do you understand for this question? ໂດຍ ອາຈານ ເຂົ້າໃຈຢູ່. ເຂົ້າໃຈຢູ່. ສະແດງວ່າພວກນີ້ແບບຫວານຈຽບແລ້ວເນາະ ແມ່ນບໍ່? ສະແດງເຂົ້າໃຈແລ້ວເນາະ. ເຂົ້າໃຈຢູ່ ຄັນຝຶກແກ້ຕະຫຼອດນີ້ໄດ້ງ່າຍເນາະ. ໂອເຄ ສຳລັບໂຕນີ້ຖືວ່າຜ່ານເນາະ. ຜ່ານບໍ່? ຖ້າຜ່ານແລ້ວກົດຍົກໂປ້ເລີຍ ກົດຍົກໂປ້ເລີຍ. ຖ້າຜ່ານແລ້ວກົດຍົກໂປ້. ໂດຍ ແລະໃຜຍັງບໍ່ໄດ້ເນາະ ກໍຖາມຄືນໄດ້. ໂອເຄເນາະ ເພາະວ່າອາຈານຮູ້ວ່າຫຼາຍຄົນນີ້ພື້ນຖານບໍ່ຄ່ອຍແໜ້ນເລີຍ. ໂດຍອີງຕາມຈາກການປະເມີນ ບົດປະເມີນຂອງອາຈານເນາະ ຫຼາຍຄົນບໍ່ໄດ້ເນາະ ແຕ່ກໍບໍ່ເປັນຫຍັງ ເພາະວ່າອາຈານສອນນີ້ສ້າງຄົນເນາະ. ສ້າງເພື່ອຫຍັງ? ສ້າງໃຫ້ແຕ່ລະຄົນໃຫ້ໄດ້ ສ້າງໃຫ້ໄດ້ອີ່ຫຼີເນາະ. ບາງຄົນນີ້ຂຽນມົ້ວເລີຍ ແບບວ່າບໍ່ໄດ້ກໍບໍ່ຕັ້ງໃຈ ຊິບໍ່ແມ່ນເນາະ. ມາຮຽນອາຈານຫົງຄຳຕ້ອງໄດ້ເນາະ ສອນສະຫວັນເນາະ. ໂດຍ ແມ່ນ ຕ້ອງໄດ້. ໂອເຄ ຕໍ່ໄປ ບາດນີ້ຂໍ້ທີ 6 ຂໍ້ທີ 6 ອາຈານ ຄຳຖາມຄືແບບແປກແທ້ແມ່ນບໍ່? ແມ່ນບໍ່ ສອນສະຫວັນ ແປກແມ່ນບໍ່? ໂດຍ ແປກ. ແປກ. ຄຳຖາມຂໍ້ທີ 6 ໂຄດຕຶງເລີຍອາຈານ. ຄຳຖາມຂໍ້ທີ 6 ອາຈານຄືຕຶງແທ້ນະ. ສຳລັບຄຳຖາມຂໍ້ທີ 6 ນີ້ເປັນຄຳຖາມໜຶ່ງທີ່ແຂ່ງລະດັບແຂວງເນາະ. ໃນນີ້ພວກນ້ອງຕ້ອງເຂົ້າໃຈວ່ານີ້ເພິ່ນວ່າ ທາດປະສົມຊະນິດໜຶ່ງປະກອບດ້ວຍສ່ວນປະກອບຂອງກາກບອນນີ້ນະ ມີສອງຊະນິດ ກໍຄືມັນໄດ້ສອງສູດ. ນະທີ່ນີ້ເຮົາມີໂຕນີ້ຢູ່ນະ 60% ຖາມວ່າໂຕນີ້ຈະເປັນແນວໃດ? ເມື່ອນຳເອົາຂອງປະສົມ ຫຼື ທາດປະສົມທັງສອງໂຕນີ້ນະ ເຂົາເຈົ້າໝາຍເຖິງໂຕນີ້ທີ່ພະຈັນ ສອງໂຕນີ້ລວມກັນເນາະ ມີຄ່າເທົ່າ 10 ກະລາມ ເຂົ້າໃຈຕິ? ເຂົ້າໃຈບໍ່? 10 ກະລາມ. ແລ້ວໃນນີ້ເພິ່ນວ່າ ມາເຜົາໄດ້ຜະລິດຕະພັນ CO2 ເທົ່ານີ້ ແລະກະນ້ຳເທົ່ານີ້. ຈົ່ງຊອກຫາສູດໂມເລກຸນຂອງ CXHY ເທົ່າໃດ? ໂອ້ໂຫ ທຳໄມທຳຢ່າງນີ້ ແມ່ນບໍ່? ວິທີແກ້ງ່າຍໆຂອງເຮົາ ແກ້ແບບນີ້ເລີຍ ກໍຄືເຮົາຕ້ອງໄປຊອກຫາຫຍັງກ່ອນ? ຊອກຫາມວນສານຂອງໂຕນີ້ກ່ອນ ແມ່ນຫຼືບໍ່ແມ່ນ? ແມ່ນ. ໂອເຄ ຊອກຫາມວນສານຂອງໂຕນີ້ກ່ອນ. ດັ່ງນັ້ນ ນະທີ່ນີ້ກໍຄືວິທີແກ້ຂອງເຮົາກໍຕໍ່ເລີຍເນາະ. ເຮົາຕ້ອງໄປຊອກຫາຫຍັງກ່ອນ? ວິທີແກ້ຕ້ອງຊອກຫຍັງກ່ອນທຸກຄົນ? ມວນສານ C3H8. ໂດຍ ວິທີແກ້ກໍຄືຊອກຫາ ຊອກຫາມວນສານ. ມວນສານຂອງຫຍັງ? ມວນສານຂອງໂປປານບໍ? ແມ່ນຈ້ະ. ຂອງ C3H8 ກ່ອນ. ໃນນີ້ເພິ່ນວ່າມີຢູ່ໃນອັນ 10 ກະລາມນະ ມີໂຕນີ້ 60% ຖາມວ່າມີຈັກກະລາມແມ່ນບໍ່? ແມ່ນຕົວະ? ເຮົາກໍແກ້ວ່າມວນສານຂອງ C3H8 ນີ້ນະ ຢູ່ໃນທາດປະສົມນະ ເຮົາກໍຕ້ອງເອົາຫຍັງ? ເອົາ 60 ຄູນຫຍັງທຸກຄົນ? 60 ຄູນ 10 ແມ່ນບໍ່? ແມ່ນຫຼືບໍ່ແມ່ນ? ແລະກໍຫານດ້ວຍເທົ່າໃດ? 100% ຫານ 100% ມັນອອກຢູ່ເທົ່າໃດ ຈັກກະລາມ? ອອກ 6 ກະລາມແມ່ນບໍ່? ແມ່ນນະ? ແມ່ນ ແມ່ນ. ໂອເຄ ຫຼັງຈາກນັ້ນເຮົາໄດ້ຕົວນີ້ລະ ແຕ່ລະຄົນກໍໄປຊອກຫາຫຍັງບັດນີ້ຕໍ່ໄປ? ມວນສານ CXHY ອາຈານ. ໃນນີ້ເຮົາຈະຊອກແບບນັ້ນກໍໄດ້ເນາະ ແຕ່ອາຈານຂຽນ ຖ້າໃນກໍລະນີເຮົາໄປຊອກຫາຕົວນີ້ກໍໄດ້ເຊັ່ນດຽວກັນ ແລ້ວເຮົາກໍໄປທຽບອີກໃໝ່ກໍໄດ້ເນາະ. ແຕ່ໃນທີ່ນີ້ອາຈານໄປຊອກຫາມວນສານຂອງຫຍັງກ່ອນ? ຊອກຫາມວນສານຂອງ CO2 ກັບນ້ຳ ຢູ່ໃນສົມຜົນທີ 1 ກ່ອນແມ່ນບໍ່? ໂດຍ. ແຕ່ເຮົາສາມາດຂຽນສົມຜົນໄດ້ໂດຍການເຜົາເນາະ. ເຮົາກໍຂຽນສົມຜົນທີ 1 ສົມຜົນທີ 1 ສົມຜົນທີ 1 ກໍຄືເອົາທາດນີ້ນະ ເອົາທາດໂປປານໄປເຜົາ C3H8 ໄປເຜົາ C3H8 ໄປເຜົາ ເຮົາຈະໄດ້ຫຍັງເກີດຂຶ້ນ? ກາສຄາບອນິກກັບນ້ຳ. ກາສຄາບອນິກກັບນ້ຳ. ອັນນີ້ສົມຜົນທີ 1 ນະ ແລ້ວກໍສັ່ງຊາ ສັ່ງຊາແນວໃດ? ຕື່ມ 5 ອອກຊີເຈນ. ອັນນີ້ 5 ເນາະ ອັນນີ້ຕື່ມ 3 ແມ່ນບໍ່? ຕື່ມ 4 ແມ່ນບໍ່? ໂອເຄ ເວລານີ້ ອັນນີ້ມວນສານເທົ່າໃດນີ້? 44 ບໍ່? ໂດຍ. 44 ມີຕົວນີ້ເກີດຂຶ້ນຢູ່ເທົ່າໃດ? 3 ຄູນ 44 ເອົາເທົ່າໃດ? ຮະ? 132. ເທົ່າໃດກໍ? 132. 132. ມີນ້ຳເກີດຂຶ້ນເທົ່າໃດ? ເອົາ 4 ຄູນ 18 ເອົາເທົ່າໃດ? 72. 72. ໂອເຄ ເວລານີ້ອາຈານໃຊ້ຕົວນີ້ 6 ກະລາມນະ ຖາມວ່າຈະມີຕົວນີ້ຢູ່ເທົ່າໃດແມ່ນບໍ່? ແມ່ນບໍ່? ໂດຍ ແມ່ນ. ເຮົາໄດ້ຢູ່ເທົ່າໃດ? ອັນນີ້ອາຈານຂຽນເປັນ x ອັນນີ້ຂຽນເປັນ y. ດັ່ງນັ້ນອາຈານຊິໄດ້ x ກັບ y ເປັນແນວໃດເນາະ? ເວລານີ້ຄິດໄລ່ຄ່າຂອງ x ເລີຍ x ຂອງເຮົາກໍຕ້ອງເທົ່າກັບ 6 ຄູນໃຫ້ 132 ຫານດ້ວຍຫຍັງ? 44. ອອກຢູ່ເທົ່າໃດ? 18. ຮະ? ອອກ 18 ກຣາມ. 18 ກຣາມ ໂອເຄ. ຕໍ່ມາ ແລະ y ເຮົາມີເທົ່າໃດ y? y ກໍຕ້ອງແມ່ນ 6 ຄູນໃຫ້ 72 ແມ່ນບໍ່ ຈັນດາຄຳ? ແມ່ນ. ຫານຫຍັງ? 44. ຫານ 44 ມີຄ່າເທົ່າໃດ? 9.8. 9.8 ເຮົາໄດ້ຢູ່ເທົ່າໃດເກາະ? 9.81. ໂອເຄ ເວລານີ້ ອ້າວ ເຮົາຮູ້ແລ້ວເດ້ວ່າ ສະແດງວ່າ CO2 ເຮົາຮູ້ວ່າລວມມັນເນາະ ລວມກັນເທົ່ານີ້ແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນ. ສະແດງວ່າເຮົາໃຊ້ໄປຢູ່ໃນສົມຜົນ 1 ຢູ່ເທົ່າໃດ? 18 ກຣາມ. ໂດຍ ເຮົາກໍຊອກເນາະ ສະແດງວ່າ ສະແດງວ່າມວນສານ ມວນສານຂອງ CO2 ແລະ ນ້ຳ ເກີນໄປອາຈານ ມັນຄືຕຶງແທ້ເນາະ ສອນສະຫວັນເນາະ ໃນ CXHY ມີຄ່າເທົ່າລຸ່ມນີ້ເນາະ ມີຄ່າດັ່ງລຸ່ມນີ້ ກໍຄືເຮົາຈະໄດ້ເປັນ CO2 ໃໝ່ CO2 ໃໝ່ກັບນ້ຳ ຈະຕ້ອງເທົ່າໃດ? ເອົາຕົວຫຼັກຂອງມັນກໍຄືເອົາ 29 ລົບຫຍັງນີ້? ລົບ 18. ລົບ 18 ອອກເທົ່າໃດ? ຮະ? ອອກ 9. ອອກ 9 ຊະບໍ? ເອີຍ 11 11. ໂອເຄ ນ້ຳເດເອົາເທົ່າໃດ? 18 18.8 ລົບຫຍັງ? 9.81. 9.81 ມີຄ່າເທົ່າໃດ? 8.99. 8.99 ກຣາມ. ໂອເຄ ຫຼັງຈາກນັ້ນເຮົາໄປຊອກຫຍັງບາດນີ້? ມວນສານຂອງກາກບອນ. ຊອກຫາມວນສານຂອງກາກບອນເນາະ. ທີ່ຈິງເຮົາໄປຊອກຫາມວນສານຂອງກາກບອນແລ້ວ ຫາອັດຕາສ່ວນໄດ້ບໍ່? ໄດ້ບໍ່? ໄດ້ຫຼືບໍ່ໄດ້? ບໍ່ໄດ້ກໍອາຈານ. ມາຮອດຂັ້ນຕອນນີ້ ອາຈານວ່າພວກຫຼານໜ້າຈະຄິດໄລ່ໄດ້ແລ້ວເນາະ, ກໍຄືເຮົາໄປຊອກຫາກາກບອນກັບຫຍັງ? ໄຮໂດຣເຈນ. ຊອກຫາກາກບອນໃນ CO2 ແລະຫຍັງ? ແລະນ້ຳ ເອີຍ ໄຮໂດຣເຈນໃນນ້ຳ. ໄຮໂດຣເຈນໃນນ້ຳ. ໂອເຄ ອາຈານແກ້ແບບນີ້ກໍໄດ້ ຫຼືວ່າຄິດໄລ່ໃນສົມຜົນກໍໄດ້ ບໍ່ມີບັນຫາເນາະ. ແຕ່ນີ້ເຮົາເຮັດ CO2 ແຕ່ອາຈານຄິດໄລ່ແບບຫຍໍ້ໄດ້ບໍ່? ພື້ນທີ່ມັນບໍ່ພໍລະ ໄດ້ບໍ່? ໄດ້. ກາກບອນເນຍ ໃນມວນສານກາກບອນກໍຄືເອົາ 12 ຄູນຫຍັງ? ຄູນ 11 ກ່ອນແມ່ນບໍ່? ແມ່ນນະ? ໂດຍ. ຫານຫຍັງ? ຫານ 44 ເນາະ. ແມ່ນຫຼືບໍ່ແມ່ນ? ແມ່ນ. ໂອເຄ ຕໍ່ມາ ເອົາຕົວນີ້ຫານ ເພື່ອຈະຊອກອັດຕາສ່ວນເນາະ. ເວລານີ້ອາຈານຈະໄດ້ມວນສານຂອງໄຮໂດຢູ່ໃນຕົວນີ້ນະ ຈະຕ້ອງແມ່ນ 2 ຄູນຫຍັງ? 8.99. 8.99 ຫານຫຍັງ? 18. ຫານ 18 ສະແດງວ່າມວນສານທີ່ໄດ້ທັງສອງເທົ່າໃດ? ມວນສານຂອງກາກບອນມີຄ່າເທົ່າໃດນ້ອງ? ສອນ ສາມ. ອອກຢູ່ສາມຫວາ? ໂດຍ. ອັນນີ້ອອກຢູ່ເທົ່າໃດ? 0.99 ປັບເປັນໜຶ່ງໄດ້ບໍ່ອາຈານ? 0.99 ຂຽນຕົວນີ້ກໍໄດ້ເນາະ 0.99 ກໍເປັນໜຶ່ງກໍໄດ້ ເປັນໜຶ່ງອະ. ແມ່ນ ເປັນໜຶ່ງ. ໂອເຄ ເວລານີ້ເຮົາກໍແກ້ເລີຍ. ອາຈານບອກວ່າສ້າງອັດຕາສ່ວນຕົວະແມ່ນບໍ່? ໂດຍ. CXHY ນີ້ເຮົາກໍຂຽນໄດ້ຄືເກົ່າ. ທີ່ຈິງເຂົາເຈົ້າຄິດໄລ່ໃນສົມຜົນ ແຕ່ອາຈານແຍກຕົວນີ້ມາໃຫ້ຕຶງເກີນເນາະ ບໍ່ ເຮົາຈະໄດ້ C ກັບ H ມີຄ່າເທົ່າໃດ? ເຮົາໄດ້ສາມຕໍ່ຫຍັງ? ສາມຕໍ່ໜຶ່ງ. ສາມຕໍ່ໜຶ່ງ. ແຕ່ຖ້າອາຈານຂຽນອັດຕາສ່ວນເລີຍ ຖືກບໍ່? ຖືກບໍ່? ຖືກ ໄດ້ ບໍ່ໄດ້ ຈະຕ້ອງເອົາມາຫານຫຍັງກ່ອນ? ຫານສາມ. ຫານມວນສານອາໂຕມກ່ອນ ສອນ. ໂດຍ ແມ່ນ ຫານ 12. ຫຼືວ່າໄປຫານໜຶ່ງເລີຍ ໄມ່ໄດ້ນະ. ເຮົາຈະໄດ້ຢູ່ເທົ່າໃດ? 0.25 ຕໍ່ໜຶ່ງ. 0.25 ຕໍ່ໜຶ່ງ. ດັ່ງນັ້ນອາຈານບອກວ່າຄູນຫຍັງເຂົ້າ? ສອງ. ຮະ? ເວົ້າໄປ. ຄູນ ຄູນຫຍັງ? ຄູນສີ່. ຄູນສີ່ ເຮົາຈະໄດ້ຢູ່ເທົ່າໃດ? ໜຶ່ງຕໍ່ສີ່. ໜຶ່ງຕໍ່ສີ່ ສະແດງວ່າສູດຕົວທີສອງທີ່ໄດ້ຄືສູດຫຍັງ? ຮະ? ເມຕານ. ເອີ ເມຕານ ເຫັນບໍ່? ໂອເຄບໍ່ທຸກຄົນ? ງົງບໍ່? ງົງບໍ່? ຫຼືວ່າເຂົ້າໃຈ? ໂດຍ. ເປັນຫຍັງຕ້ອງຄູນສີ່ໃຫ້ອະ? ເອົ້າ ຫຼັກການເດ້ ອາຈານຂຽນຢູ່ເທິງເດ້. ນີ້ຫຼັກການຢູ່ພີ້ ນູຈິ ເດ້ ນູຈິ ຮະ ເຫັນນະ ນູຈິລໍ. ໂດຍ. ອໍ ເຂົ້າໃຈ. ເອີ ໂອເຄບໍ່? ເປັນຈັ່ງໃດ ແຕ່ລະຄົນເຂົ້າໃຈຢູ່ບໍ່? ໂດຍ ເຂົ້າໃຈ. ໂດຍ ຂໍສຽງທາງນະຄອນຫຼວງວຽງຈັນແດ່. ສະບາຍດີນ້ອງ. ຮັລໂຫຼ. ອາຈານ. ໂດຍ. ອາຈານ ອາຈານ. ຮະ? 0.25 ແມ່ນຄູນສີ່ເຂົ້າທຸກຄັ້ງຫວາ? ແມ່ນແລ້ວ ທຸກຄັ້ງເລີຍ. ເຮົາໄດ້ອັດຕາສ່ວນໜຶ່ງຕໍ່ສີ່ ສະແດງວ່າເຮົາໄດ້ສູດເປັນເມຕານນັ້ນເອງ. ທີ່ຈິງຄຳຖາມນີ້ໂຫດຢູ່ໃດ໋ ແມ່ນບໍ່? ແມ່ນບໍ່? ແມ່ນ. ອັນນີ້ຄຳຖາມແຂ່ງເດ້ ມັນກໍເປັນແບບນີ້ເນາະ ວິທີການແກ້. ນາງທິບປະຈັນໄດ້ບໍ່? ທິບປະຈັນ ສອນສະຫວັນ ຈັນດາຄຳ. ໂອເຄບໍ່ນາງແສງ? ອໍ ດຽວແປັບໜຶ່ງ ແປັບໜຶ່ງ. ຮັລໂຫຼ ຈິດຕິນັນ ເຈັດ. ໂດຍອາຈານ. ໂດຍ ອາຈານຂໍອະນຸຍາດປິດສຽງໄມຫຼານ ເພາະວ່າຫຼານເປີດ ຂໍໂທດຫຼາຍໆ. ໂອເຄ ສຳລັບຂໍ້ຕົວຢ່າງຫົກ ຂໍ້ທີຫົກນີ້ຜ່ານເນາະ ແຕ່ລະຄົນເນາະ. ຖ້າຜ່ານແລ້ວກົດຍົກໂປ້ເລີຍ. ກົດຍົກໂປ້ເລີຍ. ໂອເຄ ນີ້ ຖືວ່າບໍ່ທຳມະດາເນາະ ແລະ ໃຜຍັງງົງຖາມອາຈານໄດ້ ເປີດໄມຖາມໄດ້ເລີຍ. ຍັງໃຜບໍ່ໄດ້? ຂໍສຽງທາງແຂວງຫຼວງພະບາງແດ່. ຮາໂຫຼ ສະບາຍດີນ້ອງແສງ. ແສງເຂົ້າໃຈບໍ່ແສງ? ໄດ້ ເຂົ້າໃຈ. ເຂົ້າໃຈເນາະ ໂອເຄ. ຟັງອາຈານຮູ້ເລື່ອງບໍ່? ໂດຍ. ໂອເຄ ຕໍ່ໄປ ຫຼັງຈາກທີ່ເປີດໄມແລ້ວກໍປິດໄມໄວ້ເນາະ ເວລາທີ່ອາຈານສອນແມ່ນແຕ່ລະຄົນຕ້ອງປິດໄມເນາະ ຄັນຢາກຖາມແລ້ວກໍເປີດຖາມເລີຍ. ນະ ທີ່ນີ້ ໂອ້ໂຫ ອາຈານ ຂໍ້ນີ້ແກ້ແນວໃດແມ່ນບໍ່? ຂໍ້ນີ້ແກ້ແນວໃດ? ທຸກຄົນຮູ້ບໍ່? ແກ້ແນວໃດ ຮູ້ບໍ່ຂໍ້ນີ້? ຂໍ້ນີ້ເພິ່ນວ່າ ໂດຍ ທາດປະສົມຮີໂດກາບົວ X ເມື່ອນຳມາເຜົາໄໝ້ຢ່າງສົມບູນຈະໄດ້ຕົວນີ້ ແລະ ຕົວນີ້ ໃນອັດຕາສ່ວນເທົ່າກັນທາງດ້ານບໍລິມາດ ທີ່ອຸນຫະພູມ ແລະ ຄວາມດັນດຽວກັນ. ເມື່ອນຳເອົາ X ມາຈຳນວນເທົ່ານີ້ ເກີດປະຕິກິລິຍາກັບເກືອໃນປະລິມານຫຼາຍເກີນພໍບ່ອນມືດ ຈະໄດ້ຜະລິດຕະພັນໜັກເທົ່ານີ້. ຈົ່ງຊອກຫາສູດຂອງທາດປະສົມຮີໂດກາບົວ X ແລະ ມວນສານໂມເລກຸນຂອງມັນ. ໂອ້ໂຫ ເຫັນແບບນີ້ວ້າວຸ້ນເລີຍ. ຕົວນີ້ ຖ້າເຮົາເບິ່ງງ່າຍໆ ກໍຄືທາດປະສົມຮີໂດກາບົວທີ່ເກີດປະຕິກິລິຍາກັບເກືອໃນທີ່ມືດ ສະແດງວ່າທາດປະສົມຮີໂດກາບົວນີ້ຈະຕ້ອງເປັນອັນກ້ານ ຫຼື ອັນແກັສ ຫຼື ອັນກີດ? ຮາໂຫຼ ອັນກ້ານວ່າຈະ ອັນກ້ານວ່າ ທີ່ເກີດປະຕິກິລິຍາໃນທີ່ມືດ ສະແດງວ່າຕົວນີ້ຈະຕ້ອງແມ່ນອັນແກັສ ໂອເຄບໍ່? ຕ້ອງເປັນທາດປະສົມອັນແກັສ. ເປັນຫຍັງອາຈານຈຶ່ງເປັນທາດປະສົມອັນແກັສ? ເນື່ອງຈາກວ່າມັນເກີດປະຕິກິລິຍາໃນທີ່ມືດກັບເກືອ ເຂົາເອີ້ນເກີດປະຕິກິລິຍາປະສົມຮ່ວມ. ຊັ້ນເວລານີ້ເຮົາແກ້ນະງ່າຍເລີຍ. ອາຈານ ງ່າຍຈັ່ງໃດກໍຂຽນສົມຜົນອອກມາເນາະ. ໃນຄວາມຈິງເພິ່ນວ່າເຜົາໄໝ້ຢ່າງສົມບູນ ແລະ ໃນອັດຕາສ່ວນເທົ່າກັນທາງດ້ານບໍລິມາດ, ອັດຕາສ່ວນເທົ່າກັນທາງດ້ານບໍລິມາດ. ເຮົາຈະແກ້ແບບເຂົາເຈົ້າສົມທຽບກໍໄດ້ ຫຼື ເຮົາຈະບົ່ງບອກເຖິງວ່າຕົວນີ້ເປັນທາດປະສົມນີ້ເລີຍ, ເຮົາຂຽນເລີຍເນາະ. ເຮົາກໍຂຽນອອກມາ ກໍຄືນຳມາເຜົາ ແລ້ວກະເກີດໃນສູດຕົວທີໜຶ່ງ, ເຮົາຂຽນສູດທີໜຶ່ງກ່ອນນະ, ຈາກເງື່ອນໄຂ ຈາກຂໍ້ມູນແລ້ວເຮົາຂຽນເລີຍເນາະ. ທີ່ຈິງອັນນີ້ຢູ່ໃນປຶ້ມຂອງອັນນັ້ນເນາະ. ຈາກຂໍ້ມູນເຮົາຂຽນ ຮູ້ວ່າທາດປະສົມ X ແມ່ນທາດປະສົມຫຍັງ? ເມື່ອກີ້ອາຈານວ່າເປັນທາດປະສົມຫຍັງ? ທິບພະຈັນ ອັນແກັສ. ທາດປະສົມອັນແກັສ. ທາດປະສົມອັນແກັສມີສູດແນວໃດ? ຮາໂຫຼ ມີສູດເປັນແນວໃດ ຮູ້ບໍ່? ຮະ? ອັນແກັສເປັນສູດແນວໃດ? CnH2 2n ແມ່ນບໍ່ ຈິດຕິນັນ? ໂດຍອາຈານ. ໂດຍ ອັນນີ້ສູດປະສົມຂອງອັນແກັສ. ເວລານີ້ເຮົາກໍຂຽນເລີຍແນ່ ເຮົາກໍຂຽນແບບນີ້ ຂຽນແບບງ່າຍໆເລີຍ. ໃນນີ້ເຮົາກໍຂຽນເນາະ ອັນນີ້ເຮົາເປັນທາດປະສົມອັນແກັສ ກໍຄືຂຽນສົມຜົນການເຜົາໄໝ້ໄປເລີຍ CnH2n ບວກໃຫ້ຫຍັງ? ບວກໃຫ້ 3n ສ່ວນ 2 ແມ່ນບໍ່? ງົງແມ່ນບໍ່? 3n ສ່ວນ 2 ມາແຕ່ໃສ ຮູ້ຕິ? ສັງຄາສົມຜົນ. ສັງຄາສົມຜົນ ບໍ່ຮູ້. ເຮົາຈະໄດ້ຕົວນີ້ເນາະ ເຮົາຈະໄດ້ n ອັນນີ້ກໍບວກໃຫ້ຫຍັງ? ບວກໃຫ້ n ຂອງນ້ຳ. ທີ່ເພິ່ນບອກວ່າອັດຕາສ່ວນດ້ານບໍລິມາດເທົ່າກັນ ກໍຄືເລກສຳປະສິດຂອງຕົວນີ້ນະ ມັນເທົ່າກັນນະ ຈິດ ແມ່ນບໍ່? ແລ້ວເກີດປະຕິກິລິຍາບ່ອນມືດ ເຮົາຂຽນເລີຍ. ເວລານີ້ເພິ່ນວ່າເມື່ອນຳເອົາ x ຈຳນວນເທົ່າເດີມ ຈຳນວນຕົວນີ້ນະມາ ແລ້ວກໍຂຽນນີ້ເລີຍ ແບບໜ້າຮັກເລີຍທຸກຄົນ. ໃນນີ້ເຮົານຳມາເນາະ ໝາຍຄວາມວ່ານຳເອົາ x ເອົາທາດ x ທາດ x ຫຼືເຮົາເອີ້ນວ່າເປັນ CnH2n ຈຳນວນເທົ່າໃດ ສອນສະຫວັນ? 8.4 ບໍ່? ເກີດປະຕິກິລິຍາກັບຫຍັງ? ກັບຄລໍ. ເກີດປະຕິກິລິຍາກັບຄລໍ. ແລ້ວຈະໄດ້ເກືອເນາະ ໝາຍຄວາມວ່າຈະໄດ້ຜະລິດຕະພັນໜັກເທົ່າໃດ? 15.5 ກຣາມ. ໂອເຄ ຈະໄດ້ຜະລິດຕະພັນ. ທີ່ຈິງອັນນີ້ອອກເສັງລະດັບແຂວງໄດ້ນີ້ນະ. ອາຈານຄິດວ່າຖ້າວ່າແຂ່ງລະດັບປະເທດ ປີນີ້ອອກຂໍ້ນີ້ລະຫວານຈຽບເລີຍລະ. ເພາະວ່າອັນນີ້ມັນຢູ່ໃນຄຳພີເຄມີເນາະ ແລ້ວກະຢູ່ໃນປຶ້ມຂອງອັນແນະນຳການແຂ່ງຂັນລະດັບປະເທດຂອງກະຊວງ ຫົວຂໍ້ນີ້ນະ. ເປັນຫຍັງອາຈານຄືເອົາມາສອນໃຫ້ເນາະ ທີ່ອາຈານ? ເອົ້າ ມັນກ່ຽວກັບສູດແມ່ນບໍ່? ອາຈານກໍມາຈັດເຕັມເລີຍເນາະ ສອນສະຫວັນເນາະ. ແມ່ນ. ແຕ່ວ່າມັນຍາກໆໜ້ອຍໜຶ່ງ ຖ້າພວກຫຼານບໍ່ເຄີຍເຫັນນີ້ ມັນກະຕຶງເລີຍເນາະ. ແຕ່ຄິດວ່າໜ້າຈະໄດ້ຢູ່ເນາະ ບຸນໄຊ. ສົມຜົນທີ່ໄດ້ ຂຽນແນວໃດ? ສົມຜົນທີ່ໄດ້ ສົມຜົນທີ່ຂຽນໄດ້ ຂຽນແນວໃດ? ສົມຜົນທີ່ໄດ້ກໍຄືຂຽນອອກມາເປັນ CnH2 ຫຍັງ? H2n. 2n ແລ້ວບວກຫຍັງ? ຄລໍ. ຄລໍ. ຄລໍຢູ່ໃນພາວະເສລີຕ້ອງເປັນແກັສ. ປະຕິກິລິຍາປະສົມຮ່ວມສະແດງວ່າຈະໄດ້ CnH2 2n ແລ້ວກະ Cl ນີ້ຫ້ອຍສອງ. ກິດຕິນັນເຂົ້າໃຈເນາະໂຕນີ້ເນາະ? ໂດຍ. ໂດຍ ສະບາຍດີ. ແຕ່ວ່າແບບ ຄັນມັນອອກ ຜະລິດຕະພັນອອກແບບນີ້ແມ່ນມັນຕ້ອງປະຕິກິລິຍາຫຍັງ? ແມ່ນແລ້ວ ແບບນີ້ເລີຍ. ມັນຕ້ອງເປັນປະຕິກິລິຍາຫຍັງ? ປະຕິກິລິຍາປະສົມຮ່ວມ ມັນລວມກັນເນາະ. ໂຕນີ້ເຮົາຄິດໄລ່ມວນສານໂຕນີ້ 12 ຄູນ n ເປັນ 12n ແມ່ນບໍ່ ນູຈິ? ແມ່ນ. 12n 12n ມາບວກໃຫ້ 2n ເປັນເທົ່າໃດ? 2n. ຮະ? 14n ຕິນ້ອງ ແມ່ນບໍ່? ຈະໄດ້ໂຕນີ້ເກີດຂຶ້ນຢູ່ເທົ່າໃດ? 14n ບວກຫຍັງ? ບວກ 71. ໂອເຄ ບວກ 71 ແລ້ວໃຊ້ໂຕນີ້ຢູ່ເທົ່າໃດ? 8.4 ບໍ່? ໂດຍ ແມ່ນ. ທີ່ຈິງອັນນີ້ຄຳຖາມຄືຍາກ ແຕ່ວ່າໂຄດງ່າຍເລີຍແມ່ນບໍ່ ບຸນໄຊ? ບຸນໄຊ ເຂົ້າໃຈຢູ່ຫວາ? ແມ່ນ. ເດ ແບບນີ້ເລີຍ. ຫຼັງຈາກນັ້ນເຮົາຊອກຄ່າຂອງ n ແບບໜ້າຮັກເລີຍ. ເຮົາກໍໄດ້ເປັນ ເຮົາຈະຂຽນ ຈະໄດ້ເປັນ 15.5 ຄູນໃຫ້ 14n ມີຄ່າເທົ່າໃດ? 8.4 ຄູນຫຍັງ? 8.4 ຄູນ 14n ບວກໃຫ້ 71 ເນາະ. ໂດຍ. ໂອເຄ ອັນນີ້ເປັນຄຳຖາມປະຍຸກນະທຸກຄົນ ມັນຈະຕຶງໜ້ອຍໜຶ່ງ ແຕ່ໂຕນີ້ເວລາຄູນ ເຮົາຕ້ອງຄູນແບບນີ້ແມ່ນບໍ່? ແມ່ນບໍ່? ອັນນີ້ 15n ຄູນໃຫ້ອັນ ຂໍອະໄພ 15.5 ຄູນ 14 ອອກເທົ່າໃດ? 217n. ເທົ່າໃດເກາະ? 217n. ວ່າ 217n ແມ່ນບໍ່? ໂດຍ. 217n ເທົ່າກັບ ເອົາ 8.4 ຄູນໃຫ້ອັນ 14n ເທົ່າໃດ? 117.6n. 117.6n ບວກໃຫ້ຫຍັງ? 596.4. 596.4 ບໍ່? ໂດຍ. ເວລານີ້ອາຈານກໍຍ້າຍມາທາງເບື້ອງຊ້າຍເນາະ ອາຈານໄດ້ 217n ລົບຫຍັງ? 177.6. ຮະ? ລົບ 177.6n. ອ້າວ ວ່າ 1177 ຊະບໍ່? 117. ເອີ 117 ລົບໃຫ້ 117.6n ເທົ່າກັບ 596.4. ອັນນີ້ມາລົບກັນອອກເທົ່າໃດນີ້? 99.4. 99.4n ເທົ່າກັບ 596.4. ດັ່ງນັ້ນອາຈານໄດ້ n ເທົ່າໃດ? n ເທົ່າ 6. ເຮົາຈະໄດ້ n ເທົ່າກັບ 6. ຖ້າ n ເທົ່າກັບ 6 ສະແດງວ່າສູດທີ່ໄດ້ຄືຫຍັງ? 6H12. ສູດໂມເລກຸນທີ່ໄດ້ກໍຄືສູດຂອງ X ນະ, ສູດຂອງ X ທີ່ໄດ້ກໍຄື ເຮົາຈະໄດ້ເປັນ C6H10 12. 12 ມີມວນສານໂມເລກຸນເທົ່າໃດ? ຫື? 84. ໂດຍ ດັ່ງນັ້ນ X ຈະມີມວນສານໂມເລກຸນເທົ່າ 84. ໂອເຄບໍ່ ຈັນດາຄຳ? ຈັນດາງົງຫວາ? ຈານງົງຢູ່. ງົງຢູ່ບ່ອນໃດ? ງົງທຸກໝ່ອງຫວາ? 99.4 ເທົ່າ 596.4. ແລ້ວອອກຫົກນີ້ຫວາ? ຫານກັນ. ອັນນີ້ເປັນຜົນຄູນ ກໍກາຍເປັນຜົນຫານ ອາຈານຈະຍ້າຍມາຫານແບບນີ້ນະ ຈັນດາ 596.4 ຫານດ້ວຍ 99.4 ກໍອອກຢູ່ຫົກ ໂອເຄບໍ່? ອໍ ໂດຍ ນາງແສງເຂົ້າໃຈບໍ່ ແສງ? ແສງ ຂໍ້ນີ້ເຂົ້າໃຈ? ຮາໂຫຼ ແສງ ເຂົ້າໃຈບໍ່? ນາງແສງເຂົ້າໃຈບໍ່? ເຂົ້າໃຈ. ໂດຍ ໂອເຄ ແສງເດືອນນີ້ເຂົ້າໃຈບໍ່? ບຸນໄຊ ຄົນອື່ນເດ? ໂດຍ ເຂົ້າໃຈ. ເຂົ້າໃຈເນາະ. ເຂົ້າໃຈ. ນູຈີລໍເດ? ເຂົ້າໃຈ. ເຂົ້າໃຈເນາະ. ນາງສອນສະຫວັນເຂົ້າໃຈແລ້ວບໍ່? ຄຳຖາມແບບນີ້ຫວານຈຽບເນາະ. ເຂົ້າໃຈ ໂອເຄ. ອາຈານ. ໂດຍ ໂດຍ. C106H112 12 ມັນເຮັດຈັ່ງໃດ? ໂອ້ ເຮົາຮູ້ຄ່າຂອງຕົວ N ແມ່ນບໍ່ ຈັນດາ? ໂດຍ. ເຮົາຮູ້ຄ່າຂອງ N ແລ້ວກໍໄປແທນໃສ່ສູດ CnH2n ເດ ເຫັນນະ? ໂດຍ ໂດຍ ໂດຍ. ເອົາຫົກຄູນສອງອອກເທົ່າໃດ? 12. ໂດຍ ດຽວເອົາຫົກຄູນສອງກໍ 12 ສະແດງວ່າໄດ້ C6H12 ຈະເປັນ ເຮົາຈະອ່ານຊື່ວ່າແນວໃດ? ໃຜຮູ້ແດ່? ມີຊື່ວ່າແນວໃດ? ທິບພະຈັນ ອ່ານຊື່ວ່າຈັ່ງໃດ? ຊື່ວ່າຈັ່ງໃດຕົວນີ້? ເຫັນບໍ່? ຮະ? ເຮັກຊີນ ເຮັກຊີນ. ເຮັກຊີນຫວາ? ເຮັກຊານ. ໂນ. ແມ່ນ. ເຮັກຫຍັງ? ເຮັກຊີນ. ເຮັກແຊນ ເພາະວ່າມັນເປັນອັນແກນຕົວະ ແມ່ນນະ? ເດຈ້ະ. ເດ ອໍ ນູຈີລໍລືມແລ້ວ. ອາຈານສອນໃຫ້ອ່ານຢູ່ແມ່ນບໍ່? ຕອນນັ້ນແມ່ນບໍ່? ນູຈີ. ແມ່ນ. ລືມໄວແທ້. ໂດຍ ໂດຍ ຖາມວ່າ ແມ່ນແລ້ວ. ອັນການກັບອັນຄີນ. ຖ້າອັນການຈະເກີດປະຕິກິລິຍາໄວ ຢູ່ໃນອຸນຫະພູມແບບໃດມັນກໍເກີດໄດ້. ຢູ່ແບບແຈ້ງກໍເກີດໄດ້ ແຕ່ວ່າອັນແກນນີ້ເກີດບໍ່ໄດ້ ຕ້ອງຢູ່ມືດ. ຕົວອັນກີນພັນທະສາມນີ້ ມັນຈະບໍ່ຄ່ອຍເກີດປະຕິກິລິຍາກັບກລໍ. ໂອເຄບໍ່? ໂດຍ ໂອເຄ. ຖືວ່າໃນມື້ນີ້ອາຈານກໍຊິແນະນຳພຽງເທົ່ານີ້ເນາະ. ຄຳຖາມຂໍ້ທີແປດກໍແກ້ງ່າຍຄືກັນເນາະ, ຫຼາຍຄົນກໍແກ້ແລ້ວ ແຕ່ຫຼາຍຄົນຍັງບໍ່ໄດ້ແກ້ເທື່ອ. ແລ້ວກະອາຈານຈະໃຫ້ພວກຫຼານແກ້ໂຕນີ້ ຂໍ້ເກົ້າ ວຽກບ້ານຂໍ້ເກົ້າ ຂໍ້ເກົ້າ ຂໍ້ 10 ເນາະ, ແຕ່ວ່າບໍ່ຮູ້ວ່າຂໍ້ເກົ້າ ຂໍ້ 10 ຊິໄດ້ບໍ່. ສຳລັບຂໍ້ເກົ້າໜ້າຈະໄດ້ ແຕ່ວ່າຂໍ້ 10 ແລ້ວອາຈານຊິສອນໃຫ້ເອົາເນາະ, ເພາະວ່າມັນກ່ຽວຂ້ອງກ່ຽວກັບບົດຮຽນ ມ.6 ມ.7 ບາດດຽວເນາະ. ວຽກບ້ານຂໍ້ເກົ້າ ຂໍ້ເກົ້າກັບຂໍ້ 12 ເດີ ວຽກບ້ານເດີ ສອງຂໍ້ ໂອເຄ? ໂອເຄບໍ່? ໂອເຄ. ໂດຍ ສຳລັບຂໍ້ທີແປດນີ້ ຫຼາຍຄົນກໍແກ້ໄດ້ ຫຼາຍຄົນຍັງງົງ ເພາະວ່າອັນນີ້ເປັນບົດແຂ່ງຂັນລະດັບແຂວງ ມັນຈະສະຫຼັບຊັບຊ້ອນໜ້ອຍໜຶ່ງເນາະ. ສຳລັບມື້ນີ້ອາຈານກໍຂໍລາໄປກ່ອນ ແລະ ພົບກັນໃໝ່ ສະບາຍດີເນາະ, ເພາະວ່າທຸກຄັ້ງອາຈານສອນຈະໄດ້ 45 ນາທີເທົ່ານັ້ນ ເພາະວ່າຢ້ານພວກນ້ອງມັນຊິມຶນຫົວ ມຶນຫົວ ແລ້ວກະໂທລະສັບອີກເນາະ. ໂດຍ ບາຍບາຍ. ຂອບໃຈອາຈານ. ຂອບໃຈ. ຂອບໃຈອາຈານ. ໂດຍ.